ເມືອງສີໂຄດຕະບອງໄດ້ເຜີຍແຜ່ມາດຕະຖານເມືອງທ່ອງທ່ຽວສະອາດອາຊຽນຂຶ້ນ ເພື່ອເຮັດໃຫ້ມີນັກທ່ອງທ່ຽວເຂົ້າມາທ່ຽວຊົມໃນນະຄອນຫຼວງວຽງຈັນຫຼາຍຂຶ້ນ. ໃນນັ້ນ, ຕົວຊີ້ວັດໃນການປະເມີນຜົນມາດຖານເມືອງທ່ອງທ່ຽວສະອາດອາຊຽນ ແມ່ນອີງໃສ່ປັດໄຈດ້ານການຄຸ້ມຄອງສິ່ງແວດລ້ອມ, ຄວາມສະອາດ, ການຈັດການຂີ້ເຫຍື້ອ, ພື້ນທີ່ສີຂຽວ, ຄວາມປອດໄພດ້ານສຸຂະພາບ ແລະ ຄວາມສະຫງົບໃນເມືອງ, ໂຄງລ່າງພື້ນຖານ, ສິ່ງອຳນວຍຄວາມສະດວກດ້ານການທ່ອງທ່ຽວ ແລະ ການປູກຈິດສຳນຶກກ່ຽວກັບການອະນຸຮັກສິ່ງແວດລ້ອມ. ຈຸດປະສົງຂອງມາດຕະຖານເມືອງທ່ອງທ່ຽວສະອາດອາຊຽນ ແມ່ນການສະໜອງເຄື່ອງມືໃຫ້ແກ່ບັນດາປະເທດສະມາຊິກອາຊຽນ ທີ່ຊ່ວຍປັບປຸງຄຸນນະພາບການທ່ອງທ່ຽວຢູ່ພາຍໃນປະເທດໃຫ້ດີຂຶ້ນ, ເພີ່ມທະວີການແຂ່ງຂັນດ້ານການຕະຫຼາດ ແລະ ຍັງສາມາດປັບປຸງຊີວິດການເປັນຢູ່ຂອງປະຊາຊົນໃຫ້ດີຂຶ້ນ, ໂດຍສະເພາະການຊ່ວຍຫຼຸດຜ່ອນຄວາມທຸກຍາກ. ນອກຈາກນັ້ນຍັງຊ່ວຍຮັກສາສິ່ງແວດລ້ອມ, ປ້ອງກັນບໍ່ໃຫ້ມີຜົນກະທົບຈາກການປ່ຽນແປງຂອງສະພາບດິນຟ້າອາກາດ ແລະ ເປັນການປະກອບສ່ວນພັດທະນາບັນດາເມືອງຕ່າງໆ ໃນປະເທດສະມາຊິກອາຊຽນໃຫ້ມີຄວາມຍືນຍົງ. ການເຜີຍແຜ່ໃນຄັ້ງນີ້ໄດ້ຈັດຂຶ້ນຢູ່ທີ່ສະໂມສອນເມືອງສີໂຄດຕະບອງ ໃນວັນທີ 30 ກໍລະກົດທີ່ຜ່ານມາ, ໂດຍການເປັນປະທານຂອງທ່ານ ບຸນມີ ໄຊຍະວົງ ຮອງເຈົ້າເມືອງສີໂຄດຕະບອງ. ຕິດຕາມຮັບຊົມລາຍການວຽງຈັນວັນນີ້ໄດ້ທາງໂທລະພາບແຫ່ງຊາດລາວຊ່ອງ 1 ໃນທຸກໆວັນພະຫັດເວລາ 8 ໂມງ 25 ນາທີ ແລະ ວັນສຸກເວລາ 15 ໂມງ 25 ນາທີ ຫຼື ຕິດຕາມທາງຊ່ອງທາງຢູທູບ Vientiane Radio TV ແລະ ເຟສບຸກ ພິມຄຳວ່າ ສະຖານີວິທະຍຸໂທລະພາບນະຄອນຫຼວງວຽງຈັນ Vientiane Today ໄດ້ຕະຫຼອດເວລາ.